ຜົວລູກເຂົາເຈົ້ານັ້ນກໍໄລ່ຫັ້ນນະ. ລູກຂອງລູກຂອງລູກ. ເອີ ລູກຂອງລູກຫັ້ນກໍໄລ່ ໄລ່ແມ່ນີ້ ໄລ່ແມ່ນີ້. ໂອ້ ດິນດອນຕອນຫຍ້າກໍບໍ່ໃຫ້ແມ່ຢຽບ ລູກເອີຍ. ໂອ້ ແລ້ວບາດນີ້ໄລ່ໃຫ້ແມ່ພຸ້ນໄປຕາຍຢູ່ຜີປ່າຊ້າ ໄປຢູ່ຜີປ່າຊ້າພຸ້ນ ດິນແມ່. ປ້າ ແມ່ກໍໄປບໍ່ໄດ້ລູກ ໂດຍ ລົງນຳເຂົາບໍ່ໄດ້. ເອີໆໆ ໂອ້ຍເນາະ ແມ່ລະຕັດສິນໃຈມາ ຕູ້ໄປບູຢູ່ໃນນີ້. ອັນນີ້ດິນຜູ້ໃດຊະແມ່? ດິນແມ່ເອງ ຂາຍ ໂອ້ ຂາຍມູນແມ່ມາແຕ່ທາງເຈລະມອງ. ໂອ້ ບ້ານແມ່ທາງເຈລະມອງ. ຈ້າ ໂດຍໆໆ ອັນນັ້ນແຫຼະ ເອື້ອຍນ້ອງປ້ອງປາຍເຫັນໃນອັນນີ້ແລ້ວມາກວດເບິ່ງ ວ່າອີ່ຫຼີຫຼືບໍ່ ມັນຈິງບໍ່ຫຼືບໍ່ຈິງ. ໂດຍ ບັດເຂົາມາແລ້ວເຂົາວ່າຈິງອີ່ຫຼີ. ອໍ ຈິງອີ່ຫຼີ ເພິ່ນລະຮ້າຍແມ່ ເພິ່ນລະຮ້າຍແມ່ ເພິ່ນວ່າ ວ່າແມ່ນະເວົ້າບໍ່ແມ່ນຄວາມຈິງ ເຮັດໄຮ່ເຮັດນາ ແລ້ວກໍເວົ້າວ່າເຮັດໄຮ່ເຮັດນາແລ້ວໄລ່ໜີ. ເອົ້າ ແມ່ໄປດຳນາຊອຍຈົນແລ້ວ ໄລ່ແມ່ໜີ ເຂົາກໍບໍ່ໄດ້ໃຫ້ແມ່ຈັກເມັດ. ແມ່ເວົ້າຊິຜິດບໍ່ລູກຊ່ຳ ເນາະ ນັ້ນ ຄວາມຈິງ ຄວາມຈິງໄດ໋ ແມ່ກໍບໍ່ໄດ້ເອົາໃສ່ມາເລີຍ. ໂດຍໆ ແມ່ກໍເວົ້າຄວາມຈິງ ແລ້ວເພິ່ນກໍຊິຮັບຄວາມຈິງບໍ່ໄດ້ບໍ່ ຫຼືຈັ່ງໃດ? ເບິ່ງ ຫົກເສົາ ພໍ່ແມ່ພີ່ນ້ອງ ເສົາມີແຕ່ເສົາງາມໆເດ້ນີ້ ນີ້ເສົາງາມໆ ຄືຊິ 2 ແມັດບໍ່ ພໍ່ແມ່ພີ່ນ້ອງ ຫຼື 3 ແມັດ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະວ່າ FC ໃໝ່ FC ເກົ່າ ພໍ່ແມ່ພີ່ນ້ອງຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງກະຖືວ່າຫຼາຍຄົນກະເຫັນຄລິບໃນຊ່ອງໃຫຍ່ໆ ພໍ່ແມ່ພີ່ນ້ອງເນາະ ບ່າວນົງກະໄດ້ມາ ກະເຫັນນັ້ນແຫຼະ ເຫັນຫຼາຍໆຊ່ອງທີ່ເພິ່ນມາຖ່າຍ ບ່າວນົງກະຢາກມານະ ຢາກມາເຫັນດ້ວຍຕາເນາະ ພໍ່ແມ່ພີ່ນ້ອງ. ກະຫຼາຍຄົນອາດຈະຕິດຕາມມາແລ້ວຫຼາຍຊ່ອງ ແຕ່ບ່າວນົງກະຢາກມາຄືກັນ ພໍ່ແມ່ພີ່ນ້ອງ. ມັນກະບໍ່ໄດ້ໄກ ບ່າວນົງແລ່ນມາຈາກບ້ານປະມານ 8 ໂມງ ຮອດນີ້ປະມານ 9 ໂມງ ພໍ່ແມ່ພີ່ນ້ອງ ຊົ່ວໂມງໜຶ່ງເນາະ ຊົ່ວໂມງໜຶ່ງ ພໍ່ແມ່ພີ່ນ້ອງ ກະບໍ່ໄດ້ໄກປານໃດ ຖືວ່າໃກ້ ກະເລີຍເອົາອັນນີ້ມາຝາກເພິ່ນໃຫ້ເພິ່ນເນາະ. ສະບາຍດີພີ່ນ້ອງເດີ ໂດຍ ສະບາຍດີ ຄົນລະກ່ອງເລີຍນະ ຄົນລະກ່ອງ ບໍ່ມີຫຍັງຝາກເພິ່ນໃຫ້ພີ່ນ້ອງ ເອົານົມໂຕເພິ່ນຄືຊິຜູ້ເຖົ້າເພິ່ນເນາະ ໃຫ້ເພິ່ນບຳລຸງ ຊິວ່າຈັ່ງໃດແຫຼະ ງົບໜ້ອຍກະຕາມນີ້ແຫຼະເນາະເຮົາ ແຕ່ວ່າມາດ້ວຍໃຈໃຫ້ເພິ່ນເນາະ ດ້ວຍໃຈ ຕ່າງມາຫຼິ້ນນຳເພິ່ນແດ່ ຕ່າງມາຫຼິ້ນນຳເພິ່ນ. ອັນນີ້ຈັກໂມງແລ້ວນີ້? 9 ໂມງ 3 ນາທີແລ້ວ. ໂອ້ 9 ໂມງ ເຮົາອອກມາ 8 ໂມງ 9 ໂມງ ຊົ່ວໂມງໜຶ່ງພໍດີເລີຍ. ຄິດວ່າໄກເນາະ ແມ່ນ ທາງບໍ່ດີແນ່ພີ່ນ້ອງ. ພໍຮອດເຮືອນຍາຍເພິ່ນທາງດີໄວ້ພີ່ນ້ອງ ເພາະວ່າທາງເສັ້ນນີ້ກະປະມານ 4-5 ກິໂລພຸ້ນ. ແຕ່ວ່າແລ່ນຄາວດຽວນີ້ ແລ່ນຄາວດຽວ ທາງດີຄັກ ກະຖືວ່າເປັນມື້ໂຊກດີຂອງເຮົາເນາະ. ແມ່ນ ຍາຍເພິ່ນກະຢູ່ເຮືອນພໍດີ ຢູ່ເຮືອນ ດຽວໄປຖາມເພິ່ນ ໄປນຳກັນເຮົາ. ໂດຍໆ ໄປ ເອົານີ້ໄປຝາກເພິ່ນໃຫ້ເພິ່ນເນາະ. ເອົ້າ ປາດໂທ້ ເຮືອນຊານບ້ານຊ່ອງເພິ່ນ ນີ້ບໍ່ ໄປພີ່ນ້ອງ ທີ່ຫຼາຍໆຊ່ອງທີ່ເພິ່ນມາຖ່າຍນະ. ໂອ້ ຈະແມ່ນວ່າຍາຍເພິ່ນສູ້ດີ ສູ້ອີ່ຫຼໍ ໄປພີ່ນ້ອງ ຢູ່ຜູ້ດຽວລຳພັງ. ຂະໜາດເຮົານີ້ຢູ່ຜູ້ດຽວຍັງບໍ່ກ້າໄດ້ແບບນີ້ ຂະໜາດຍັງໜຸ່ມຍັງນ້ອຍ. ເຫັນແຕ່ໃນວິດີໂອ ພໍມາເບິ່ງຕົວຈິງຄືກັບໃນວິດີໂອເລີຍພີ່ນ້ອງ. ໃນວິດີໂອນີ້ຄືວ່າກວ້າງ ຄືວ່າໃຫຍ່ ເພາະວ່າມັນເປັນມຸມກວ້າງພີ່ນ້ອງ. ມາເບິ່ງຕົວຈິງນ້ອຍໆເດ້ພີ່ນ້ອງ ນ້ອຍໆ ສ່ຳກັບຜ້າກະຕາດນັ້ນແຫຼະ ຜ້າກະຈາດ ບໍ່ໄດ້ໃຫຍ່. ອັນນີ້ກໍຄືຊິພື້ນຂອງແມ່ເພິ່ນ ວ່າແລ້ວຜູ້ເຖົ້າເນາະ ຈັກຊິ ອັນ ຊິຫາບມາຈັ່ງໃດ ໜັກກະໜັກ ເພິ່ນກໍເລີຍເອົາເປືອກນັ້ນແຫຼະໄປພີ່ນ້ອງ. ແຮງຜູ້ເຖົ້າບໍ່ຄືແຮງຜູ້ໜຸ່ມ ຫາບສອງອັນ ຖັງສອງອັນ ຫາບນ້ຳສອງກະຕຸກນີ້ກໍ ຫ້ວຍ ໜັກເຕີບເດ້. ຄືວ່າແຫຼະ ຕອນໜຸ່ມຍັງວ່າແຂງແຮງ ພໍເຖົ້າມານີ້ ຍົກຫຍັງກະລຳບາກເດ້ພີ່ນ້ອງ. ເອົ້າ ອັນນີ້ກໍພໍ່ແມ່ພີ່ນ້ອງກໍຄືຊິຮູ້ດີດອກ ຜູ້ທີ່ເປັນຜູ້ເຖົ້າຜູ້ແກ່ ວ່າຄວາມເຈັບປວດ ຄວາມເມື່ອຍລ້າຕອນເປັນຜູ້ເຖົ້າກັບຕອນເປັນຜູ້ໜຸ່ມ ມັນຕ່າງກັນ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍເລີຍມາຢ້ຽມຍາຍເພິ່ນ ພໍ່ແມ່ພີ່ນ້ອງ. ໂຕ ສະບາຍດີເດີແມ່. ເຈົ້າ. ໂດຍ ສະບາຍດີ. ລູກບໍ່ມີຫຍັງມາໃຫ້ເດີ. ເຈົ້າ ຂອບໃຈເດີ. ໂດຍ ມີແຕ່ນົມກ່ອງໜຶ່ງໃຫ້ແມ່ກິນ. ເຈົ້າ ພໍໄດ້ມີແຮງ. ເຈົ້າ. ຢູ່ຜູ້ດຽວບໍ່ແມ່? ຢູ່ຜູ້ດຽວ. ຕາດີຕົນເນາະ. ຢູ່ມານີ້ດົນແລ້ວບໍ່? ໄດ້ 6 ເດືອນແລ້ວ. ປາດໂຕ 6 ເດືອນ. ສະແດງວ່າຕັ້ງແຕ່ເດືອນ ຍາມຝົນ. ຍາມຝົນ. ແຕ່ກີ້ຫັ້ນບໍ່ໄດ້ເປັນແບບນີ້ຊ້ຳເນາະ? ບໍ່ແລ້ວ ແຕ່ກີ້ຜ້າບັດເດ້ລູກ. ຜ້າບັດ ຜ້າບັດນີ້ແຫຼະ. ຝົນຕົກເດ້. ໂດຍ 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 ເປັນຜ້າບັດ. ເຮັດກໍບໍ່ເປັນ ແລ້ວກໍບໍ່ໄດ້ເອົາຜ້າບັດກວມອັນນີ້ແຫຼະ. ບາດນີ້ເພິ່ນມາເຫັນລະບາດນີ້. ອໍ ບາດນີ້ເພິ່ນເອົາເງິນໃຫ້ແດ່ ແດ່ຜູ້ໃຫ້ 50 ກໍມີ. ໂດຍ ໂດຍ ແສນກໍມີ ຊື້ຫຍ້າມາມຸງນີ້. ໂດຍ ໂດຍ ໂດຍ. ແມ່ກໍຊື້ ໃຄແດ່ມີໝ່ອງຂາຍເນາະ ໃນບ້ານເຮົານີ້ເນາະ. ໝ່ອງຂາຍ. ບໍ່ນົບມືກໍໄດ້ແມ່ນະ ບໍ່ນົບມືກໍໄດ້. ເຮົາກະເປັນລູກຫຼານ ຈັ່ງໃດວ່າເຮົາຊິບາບ ໃຫ້ຜູ້ເຖົ້າຜູ້ແກ່ນົບມືເວົ້າ. ນະ ພີ່ນ້ອງ ເຫັນແຕ່ໃນວິດີໂອ ພໍເຫັນອີ່ຫຼີກະພຽງແອວເບົານົງໄປພີ່ນ້ອງ. ບັນໄດກໍສອງຂັ້ນໜຶ່ງເດ້ນີ້. ຢືນເວົ້ານີ້ກໍ ຄັນໄດ້ນີ້ກໍບ້ານເລັກໆເຮັດມາ. ເພິ່ນເຮັດໃຫ້ເນາະ. ບັນໄດຈົນຊິ ຕະກີ້ກໍໄມ້ກາຍລູກ. ໄມ້ກາຍຂວ້າງໄປ ພໍໄດ້ໄຕ່ຂຶ້ນ. ພໍໄດ້ໄຕ່ຂຶ້ນ. ເຂົາເຫັນແລ້ວ ກໍເລີຍດີຕົນເນາະ. ເຂົາດີຕົນແລ້ວເຮັດມາໃຫ້. ເຮັດມາໃຫ້ ມັນກໍບໍ່ຖືກກັນລະກັບເຮືອນ ກັບເຮືອນເນາະ. ບ້ານອື່ນເຮັດ. ຜູ້ເຮັດໃຫ້ບໍ່ໄດ້ມາເບິ່ງກ່ອນໄປຈັກເນາະ. ບໍ່ໄດ້ມາແທກ. ເພາະວ່າບັນໄດຈົນຊິທັງຮອດຕາແມ່ພຸ້ນ ຮາວມັນສູງແທ້. ຢູ່ຜູ້ດຽວ ໄດ້ຍິນວ່າລູກໄລ່ໜີບໍ່ ອີ່ຫຼີບໍ່ ຫຼືຈັ່ງໃດ? ແມ່ນ ລູກໄລ່ໜີແລ້ວ ແມ່ຈັ່ງລົງມານີ້ ເພິ່ນບໍ່ໄລ່ໜີຄືເຄີຍລູກ. ໂອ້ ລູກແທ້ໆ? ລູກແທ້ໆນີ້ແຫຼະ. ອໍ ລູກຄອດໃສ່ມາຈາກທ້ອງແທ້ໆ. ແມ່ເອີຍ ເພິ່ນໄລ່ມັນ ໃຫ້ແມ່ສົ່ງຜົວເພິ່ນ. ໂອ້ ແມ່ກໍໄດ້ສົ່ງອີ່ຫຼີຜົວນີ້ ຄັນຜົວໃຫ້ແມ່ນີ້ມັນກໍເວົ້າຄົນເຄີຍສົ່ງແລ້ວ. 10 ເທື່ອກໍຄົນສົ່ງແລ້ວລູກ. ໂດຍ ໂດຍ ແມ່ລະຢູ່ນຳບໍ່ໄດ້. ອໍ ສ່ຳວ່ານຳເພິ່ນ ບັດເມຍເພິ່ນກໍພັດໄລ່ລູກ ລູກຜົວ ລູກເຂົາເຈົ້ານັ້ນກໍໄລ່ຫັ້ນນະ. ລູກຂອງລູກຂອງລູກ. ລູກຂອງລູກຫັ້ນກໍໄລ່ ໄລ່ແມ່ນີ້ ໄລ່ແມ່ນີ້. ໂອ້ ດິນດອນຕອນຫຍ້າກໍບໍ່ໃຫ້ແມ່ຢຽບລູກເອີຍ. ໂອ້ ແລະບາດນີ້ໄລ່ໃຫ້ແມ່ພຸ້ນໄປຕາຍຢູ່ຜີປ່າຊ້າ ໄປຢູ່ຜີປ່າຊ້າພຸ້ນດິນແມ່. ປ້າ ແມ່ກໍໄປບໍ່ໄດ້ລູກ. ໂດຍ ລົງນຳເຂົາບໍ່ໄດ້. ໂອ້ຍນະ ແມ່ລະຕັດສິນໃຈມາ ຕູ້ເປັນບູຢູ່ໃນນີ້. ອັນນີ້ດິນຜູ້ໃດຊະແມ່? ດິນແມ່ເອງ ຂາຍຫວັງ ໂອ້ ຂາຍມູນ ແມ່ມາແຕ່ທາງເຈລະມອງ. ໂອ້ ບ້ານແມ່ທາງເຈລະມອງ. ຈ້າ ໂດຍ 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 ອັນນັ້ນແຫຼະ ເອື້ອຍນ້ອງປ້ອງປາຍເຫັນໃນອັນນີ້ແລ້ວມາກວດເບິ່ງ ວ່າອີ່ຫຼີຫຼືບໍ່ ວ່າຈິງບໍ່ຫຼືບໍ່ຈິງ. ໂດຍ ບັດເຂົາມາແລ້ວເຂົາວ່າຈິງອີ່ຫຼີ. ອໍ ຈິງອີ່ຫຼີ ຫາກແຕ່ວ່າແມ່ນຈິງອີ່ຫຼີເຂົາວ່າ. ໂດຍ ໂດຍ ກໍເລີຍຕ່າງຄົນຕ່າງມາຊ່ອຍເຫຼືອ ເຂົາກໍຝາກເຄື່ອງມາຊ່ວຍເຫຼືອແມ່ ກໍເງິນ ໂດຍ ແສນໜຶ່ງ. ໂດຍ ສິ້ນສອງຜືນ ເສື້ອສອງໂຕ ຕອນນັ້ນ ຕອນນັ້ນ. ແລ້ວກໍເລີຍມາເລື້ອຍໆ ຜູ້ມາຊ່ອຍກໍເລີຍມາເລື້ອຍໆເນາະ ກໍເລີຍມາເລື້ອຍໆ. ໂດຍ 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 ເຄື່ອງອັນນີ້ໝໍ້ໜຶ່ງໝໍ້ຄຸນີ້ກໍບ້ານຫຼັກເຫຼັກໄດ້ມາຊ່ວຍແມ່ໄດ້. ໂອ້ ບ້ານໂຕນີ້ ບ້ານໂຕນີ້ເນາະ. ແມ່ຊິອຳຊິພາງພຽງລູກເອີຍ. ໂດຍ ໂດຍ ແມ່ລູກແທ້ໆ ໄລ່ແມ່ຫຼີ ຢ້ານວ່າ ອັນ ຄິດວ່າບໍ່ແມ່ນ ໂອ້ຍ ບໍ່ແມ່ນເດ້ ແມ່ພີ່ນ້ອງ ອີ່ຫຼີ ຄັນວ່າຜູ້ຂ້າເວົ້າ ເອົ້າ ກໍສືບເບິ່ງໂລດບ້ານເມືອງ. ລູກນີ້ຄົນບ້ານນີ້ບໍ່? ລູກນັ້ນຄົນ ລູກແມ່. ໂດຍ ເພິ່ນຢູ່ໃສດຽວນີ້? ຢູ່ເຮືອນເພິ່ນທາງເໜືອຫັ້ນນະ ເພິ່ນຮ້າຍໄດ໋. ຈົນຮ້າຍແມ່. ໂອ້ ມື້ນີ້ກໍຍັງຮ້າຍແມ່ຢູ່. ໂອ້ ວ່າມາຢູ່ໃນນີ້ກໍໃຜຮັບໃຜຮອງເອົາ ວ່າເວົ້າແນວນັ້ນກໍເວົ້າ ບ້ານຮັບເອົາ ແລ້ວແມ່ກໍຢູ່ແລ້ວ. ແນວໄລ່ໜີແລ້ວຊິໃຫ້ຢູ່ໃສເນາະ? ແນວໄລ່ໜີ ຈະໃຫ້ຢູ່ໃສ? ຊິໃຫ້ຢູ່ນຳເຈົ້າບັດຢູ່ບໍ່ໄດ້. ໃຫ້ໄປຢູ່ນຳເຈົ້າອີກ ຂ້ອຍກໍບໍ່ຂຶ້ນແລ້ວລູກເອີຍ. ໂດຍ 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 ໂດຍ. ປ້າດໂທ້ ເພິ່ນຮອດບໍ່ໄດ້ມາຢຽບບໍ່? ບໍ່. ບໍ່ມາໃກ້ຊ້ຳ. ໂອ້ ບໍ່ໄດ້ມາໃກ້ມາທັດທໍ້ລູກເຂີຍນັ້ນ ຢາກມາ ມາ ພວກລູກນີ້ມາ ຄືລູກນີ້ນະ. ໂດຍ ລູກເຂີຍເພິ່ນກໍ ລູກຜົວເພິ່ນນະມາ ຜົວເພິ່ນນັ້ນມາ ມາແລ້ວມາເວົ້າໃສ່ຄືພວກລູກນີ້ ວ່າເພິ່ນນັ້ນເບິ່ງແມ່. ໂອ້ ວ່າເຂົ້ານ້ຳກໍເອົາມາໃຫ້ແມ່ກິນ. ໂດຍ ເບິ່ງ ຜົນສຸດທ້າຍແລ້ວແມ່ບໍ່ໄດ້ເຫັນຫຍັງລູກເອີຍ ລະຮ້າຍແມ່ ຮ້າຍແມ່ເວົ້າ. ໂອ້ ແນວບໍ່ເຫັນແມ່ກໍວ່າບໍ່ເຫັນລູກ ຄັນເຫັນກໍແມ່ໄດ້ຊິເວົ້າ. ບໍ່ເຫັນອີ່ຫຍັງນະ? ບໍ່ເຫັນເຂົ້າ ເພິ່ນເອົາມາໃຫ້ກິນນະ. ໂອ້ ເພິ່ນເວົ້າວ່າເຂົ້າກໍເອົາມາສົ່ງໃຫ້ເປັນກະສອບ. ອັນໝາຍຄວາມວ່າລູກເຂີຍນັ້ນ ເພິ່ນເອົາເຂົ້າມາໃຫ້ເຈົ້າ. ມາໃຫ້ເຈົ້າ. ເພິ່ນເວົ້ານະ ເພິ່ນເວົ້ານຳພວກອັນມາ ຄືພວກລູກນີ້. ເພິ່ນ ແມ່ລະນັ່ງຢູ່ເຮືອນນີ້ ເຂົາເຈົ້ານັ່ງເຕັມຢູ່ຫັ້ນ. ອໍ ລະເວົ້າ ລະໄປເວົ້າວ່າເຈົ້າຂອງນີ້ເອົາເຂົ້າໃຫ້ແມ່ເປັນສອບເປັນກະບຸຍ. ແມ່ນ. ທີ່ຈິງນະບໍ່ມີ. ທີ່ຈິງນະບໍ່ມີ. ໂອ້ ເພິ່ນລະຮ້າຍແມ່. ເພິ່ນລະຮ້າຍແມ່ ເພິ່ນວ່າ ວ່າແມ່ນະເວົ້າບໍ່ແມ່ນຄວາມຈິງ. ເຮັດໄຮ່ເຮັດນາ ແລ້ວກະເວົ້າວ່າເຮັດໄຮ່ເຮັດນາແລ້ວໄລ່ໜີ. ເອົ້າ ແມ່ໄປດຳນາເຊາະຈົນແລ້ວ ໄລ່ແມ່ໜີ ເຂົ້າກໍບໍ່ໄດ້ໃຫ້ແມ່ຈັກເມັດ. ແມ່ເວົ້າຊິຜິດບໍ່ລູກຊ່ຳ ເນາະ. ຄວາມຈິງ ຄວາມຈິງໄດ໋. ແມ່ກໍບໍ່ໄດ້ເອົາໃສ່ມາເລີຍ. ໂດຍ ໂດຍ ແມ່ກໍເວົ້າຄວາມຈິງ ແລ້ວເພິ່ນກໍຊິຮັບຄວາມຈິງບໍ່ໄດ້ບໍ່ ຫຼືຈັ່ງໃດເນາະ? ເພິ່ນກໍຊິຮັບຄວາມຈິງບໍ່ໄດ້ແຫຼະ. ຄັນລູກເວົ້າວ່າ ໂອ້ຍ ດຽວນີ້ຫຼົງຜິດຫຼົງຄຳແລ້ວ. ໂດຍ ໂອ້ ແມ່ເອີຍ ດຽວນີ້ຂ້ອຍໄດ້ເວົ້າໄດ້ວ່າໄດ້ດ່າໄດ້ປ້ອຍອີ່ຫຼີ ເປັນແນວໃດກໍຂໍອ່ອນຂໍຍອມນັ້ນ. ໂດຍ ແນວໜຶ່ງລູກ ໂດຍ ກໍຊິໃຫ້ອະໄພເນາະ ກໍຊິໃຫ້ອະໄພໄດ້. ອັນນີ້ລະບໍ່ເລີຍ. ບາດດຽວນີ້ນະ ລູກກໍບໍ່ໄດ້ເວົ້າ ມີແຕ່ນຳນວນໜ້າລູກ. ມີແຕ່ໜັກໄປໜ້າເນາະ. ເວົ້າແມ່ນີ້ເປັນແມ່ບ້ານແມ່ເມືອງໄປ ເວົ້າໄປລະທິງລະທິງ. ໂອ້ ເວົ້າແນວຜິດມັນກໍຜິດເພິ່ນໄດ໋ລູກ ເນາະ. ໂດຍ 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 ໂດຍ. ໂອ້ຍ ກະດີຕົນເພິ່ນ. ຊີວິດເຮົານີ້ເນາະ ນີ້ແຫຼະ ພໍ່ແມ່ພີ່ນ້ອງ ຊີວິດຂອງຍາຍເພິ່ນ. ແຕ່ວ່າກະຊິມີຂ່າວດີເດ້ເນາະ ຊິປຸກບ້ານ ປຸກ ເຈົ້າ. ເພິ່ນຊິປຸກມື້ໃດນີ້ແມ່? ມື້ອື່ນນີ້. ມື້ອື່ນນີ້? ເອົາແລ້ວ ຄືໄວແທ້. ມື້ອື່ນນີ້ແຫຼະ ຫາກແຕ່ວ່າພວກເພິ່ນນັ້ນຍັງບໍ່ທັນໄດ້ມາ. ໂອ້ ແມ່ກໍບໍ່ມີເບີເພິ່ນຫັ້ນນະ. ໂດຍ ໂດຍ ໂດຍ. ແລ້ວເຂົາລະຄິດເຫັນບ່ອນຢູ່ມັນບໍ່ມີນີ້ນະ ແລ້ວ ໂດຍ ຊິຍໍ ໂດຍ ຖ້າເພິ່ນ ອັນໃດບໍ່ພໍແລ້ວໃຫ້ເພິ່ນມາ ແລ້ວຈັ່ງຊິ ຈັ່ງບອກເພິ່ນ. ອໍ ໂດຍ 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 ໂດຍ. ຈັ່ງຊັ້ນນະ ທາງຜູ້ໃດມາຊ່ອຍແມ່? ຊ່າງ ເພິ່ນຈ້າງຊ່າງເດີ. ບໍ່ ອັນຜູ້ມາຊ່ອຍເຮັດເຮືອນ ຜູ້ເຮັດເຮືອນໃຫ້ນີ້ແຫຼະ ຜູ້ເອົາເງິນເຮັດເຮືອນໃຫ້ນີ້ແຫຼະ. ຈັກພວກ ແມ່ນບ່າວແສນບໍ່? ບ່າວແສນ ແສນ ແລ້ວກໍລູກຍັງຫຼາຍຄົນແຫຼະລູກເອີຍ. ໂດຍ ໂດຍ. ໝູ່ເພິ່ນຫັ້ນແຫຼະ ໝູ່ເພິ່ນນັ້ນແຫຼະ ບ່າວແສນ ບ່າວສາລີ ເຫັນເພິ່ນມາດຸໆຢູ່. ເຮົາກໍເບິ່ງທາງນັ້ນຄືກັນ ກໍເລີຍຖາມອ້າຍເພິ່ນວ່າ ເຮືອນແມ່ເພິ່ນຢູ່ທາງໃດ? ເພິ່ນກໍວ່າທາງຫຼັກເຫຼັກໄປເດີ. ເຮົາກະຢູ່ເມືອງຊົນ. ເຈົ້າ. ຮູ້ຢູ່ບໍ່ເມືອງຊົນ? ຮູ້ຢູ່. ບໍ່ໄດ້ໄກເນາະ. ບໍ່ໄດ້ໄກປານໃດ. ໂດຍ ແມ່ກໍເຄີຍໄປຢູ່. ໂດຍ ໄດ້ຍິນແຕ່ຂ່າວ ຫຼານເຂີຍຂອງແມ່ກໍວ່າໄປເປັນທະຫານຢູ່ໃນຫັ້ນກັບຜູ້ໜຶ່ງ. ໂອ້ ຢູ່ໃນເມືອງຊົນຫັ້ນ. ໂອ້ຍ ລູກຫຼານນະມີແຕ່ເປັນເຈົ້າເປັນນາຍແທ້ຊະ. ມີເບິດ ບໍ່ແມ່ນແມ່ເວົ້າໃດ. ໂຕ ເປັນເຈົ້າເປັນນາຍໄດ໋ ລູກຫຼານແມ່ນີ້. ໂດຍ ໂດຍ ໂດຍ. ເຂົາກໍຊິເຫັນແມ່ ໃນນີ້ເນາະ ແມ່ປ້ານະ ຊາວເຂົາເຈົ້ານີ້ ເຂົາເຈົ້າເຫັນເບິດແລ້ວດຽວນີ້ນະ. ໂອ້ ຄືຫຼານຊາຍຜູ້ຂ້ານີ້ກໍ ມັນກໍເປັນຫົວໜ້າພາສີແຕ່ກີ້ນີ້. ໂດຍ. ຢູ່ປາກຊ່ອງ ທ້າວສີຫາລາດ. ໂດຍ ປ້າ ເມຍມັນກໍເປັນແພດ. ນາມສະກຸນໃຫຍ່ຕົວນີ້. ເມຍມັນກໍເປັນແພດ. ໂອ້ ປະຈຳການຢູ່ຕຶກວາງຫັ້ນ ຢູ່ສະຫວັນນະເຂດ. ໂດຍ. ເມຍລະ. ເອີ ຫຼານຊາຍ ບໍ່ແມ່ນອັນນັ້ນ ເນາະ ບໍ່ແມ່ນຜູ້ອື່ນຜູ້ໄກ ມີແຕ່ເຈົ້າແຕ່ນາຍ ໄດ້ດິບໄດ້ດີວ່າຊັ້ນຊະເນາະ. ສາທຸ ລູກຫຼານເຫັນກໍ ໂດຍ ຈັກຜູ້ຮູ້ເມືອ ບໍ່ຮູ້ເມືອແລ້ວ ເຂົານ້ອຍເດ້ ໂດຍ ລຸ້ນນ້ອຍ. ແມ່ນຢູ່ ແລ້ວແຕ່ເພິ່ນເນາະ. ແມ່ນ. ເອີ ແລ້ວແຕ່ເພິ່ນຄິດໄດ້ ແລ້ວກໍບໍ່ວ່າເພິ່ນ ຄິດໄດ້. ພໍ່ແມ່ພີ່ນ້ອງ ທຸກແຕ່ແມ່ຜູ້ດຽວນີ້ນະ. ເວົ້າເຖາະ ກໍທຸກກໍມາທຸກນຳລູກນີ້ແຫຼະ. ໂດຍ. ຜ່ານຜູ້ດຽວ. ລູກທີ່ມີຊີວິດຢູ່ນີ້ຜູ້ດຽວ ຍັງເຫຼືອຜູ້ດຽວບໍ່? ສອງ. ສອງ. ຜູ້ໜຶ່ງເພິ່ນເປັນຜີບ້າເສຍນະ. ເອີ ແຕ່ເພິ່ນຢູ່ໃສດຽວນີ້ ຫຼືໄປເລີຍ? ຢູ່ບ້ານຄົງໄຮນຳເມຍ. ອໍ ເປັນບ້າແຕ່ໄດ້ເມຍ. ແຕ່ກີ້ນັ້ນກໍບໍ່ໄດ້ເປັນ. ອໍ ກໍມາເປັນ. ໄດ້ເມຍແລ້ວມາເປັນທີຫຼັງ. ມາເປັນທີຫຼັງ. ໂອ້ຍເນາະ ຕາດີຕົນເພິ່ນ ເລີຍ ມັນບໍ່ຈັກເບິ່ງແມ່ແລ້ວ ເຮັດໄມ້ມາ ຊິເຮັດເຮືອນໃຫ້ແມ່ຢູ່ກະ ເຮັດໄມ້ມາກໍບໍ່ເປັນໄມ້ເລີຍ. ເຮັດບໍ່ເປັນ ມັນບໍ່ຈັກຢາກໄດ້ເລີຍເດ້ ມັນບໍ່ເມືອທີ່. ໂດຍ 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 ໂດຍ. ຄັນຊັ້ນກໍແມ່ກໍບໍ່ອັນນັ້ນປານໃດດອກ ຄັນລູກບໍ່ເປັນບ້າ. ຄັນລູກບໍ່ເປັນຫຍັງກະຊິເພິ່ງພາໄດ້ເນາະ. ເອີ ຊິເພິ່ງພາໄດ້. ໂດຍ. ອັນນີ້ປາກລາວກໍຍັງບໍ່ກຸ້ມແລ້ວ. ບໍ່ກຸ້ມກໍຢ່າ ຄະແນນວ່າກຸ້ມລູກກຸ້ມເມຍຫັ້ນນະ ເນາະ ພໍວິດແມ່ ໂດຍ ແລ້ວແມ່ກໍດີໃຈຢູ່. ໂດຍ ໂດຍ. ລູກເມຍກໍເຂົາເບິ່ງມັນ ແລ້ວກໍແມ່ກໍດີໃຈຢູ່ ເຂົາບໍ່ໄດ້ຖິ້ມ ໃຫ້ຖິ້ມລູກແມ່ກໍບໍ່ຖິ້ມ. ໂດຍ ໂດຍ. ລູກຕົວນີ້ແມ່ກໍບໍ່ຖິ້ມ ແມ່ນບໍ່? ໂດຍ ຄະແນນວ່າຜູ້ດຽວກະດໍ ເນາະ ຢ່າໃຫ້ມັນໜັກໜ່ວງປານນີ້ເນາະ. ໜັກໜ່ວງ. ອັນນີ້ແຫຼະເຖິງ ຄັນວ່າຜິດແລ້ວກໍໃຫ້ເປັນຜິດ ອັນນີ້ແມ່ຜິດແລ້ວ ຍັງເວົ້າໃຫ້ຖືກນີ້ ແມ່ກໍຢູ່ນຳບໍ່ໄດ້. ຜິດກໍຊິໃຫ້ຖືກເນາະ. ແມ່ນ. ແລ້ວບໍ່ຍອມຮັບຄວາມຜິດ. ເອີຍ ພໍ່ແມ່ພີ່ນ້ອງ ໂຕ ຖືວ່າມື້ນີ້ມາຫາແມ່ເພິ່ນແຕ່ເຊົ້າ ແມ່ເພິ່ນກໍເວົ້າຊີວິດແບບເກົ່າແບບເດີມ ແບບທຸກໆຊ່ອງທີ່ເພິ່ນຖ່າຍມາ ທຸກໆຊ່ອງທີ່ເພິ່ນມາຫາ ເພິ່ນກໍເວົ້າຄືເກົ່າແມ່ພີ່ນ້ອງ. ເພິ່ນ ແມ່ບໍ່ໄດ້ຫານອກເໜືອໃດເນາະ ແມ່ເວົ້າຕາມຕົວຈິງ. ໂດຍ ໂດຍ ລູກຈັກຊິຜິດຊິຖືກ ຄັນແມ່ຜິດກໍບອກແມ່ແດ່ລະບໍ່ ເນາະ. ໂດຍ ແຕ່ວ່າແມ່ເພິ່ນກະເວົ້າຄວາມເກົ່າຄວາມຫຼັງອີ່ຫຼີ ແມ່ພີ່ນ້ອງ ເພິ່ນບໍ່ໄດ້ມີການປ່ຽນແປງຕາມທີ່ວ່ານ້ອງຟັງທຸກໆຊ່ອງທີ່ເພິ່ນມາຖ່າຍ ເພິ່ນກໍບໍ່ໄດ້ວ່ານອກເໜືອຈາກນີ້ ແຕ່ວ່ານີ້ແຫຼະຊີວິດຂອງຍາຍເພິ່ນ. ແມ່ອາຍຸຈັກປີ? 97 ແລ້ວໄດ໋ລູກ. ຄືຫຼາຍແທ້ ອາຍຸຍືນ. 98 ມັນຊິອອກມານີ້. ເດືອນຫຍັງແມ່ເກີດ? ຈັກເດືອນຫຍັງແມ່ບໍ່ອັນນັ້ນ. ເອົາ ເກີດເດືອນນີ້ ເກີດຊື່ແມ່ບອກວ່າເດືອນ 11 ເພັງ. ເອົາ 11 ເພັງ ສະແດງວ່າ ວັນສຸກ. ໂດຍ ໂດຍ. ປີນະ ຈັກປີເທົ່າໃດ? ແຕ່ວ່າຈື່ວ່າ 97. ເອີ ແຕ່ອາຍຸມັນໄດ້ 97. 97 ປີ ແມ່ນບໍ່? ອັນແມ່ຊື່ຄູນ. ເຈົ້າ. ເອີ ຖືກຢູ່ຊັ້ນເນາະ. ເອີ ຕູ້ຄູນ ຕູ້ຄູນ ແມ່ຍ່າ ແມ່ຍ່າຄູນ ເອີ້ນເນາະ. ຖືກຊື່ຢູ່ໃຜພີ່ນ້ອງ ສະແດງວ່າມາຖືກຢູ່ບໍ່ເນາະ. ເອີ ຕອນເຊົ້າກິນເຂົ້າກັບຫຍັງແມ່? ເຊົ້ານີ້ກິນເຂົ້າກັບສົມຜັກ. ເອີ ປ້າ ໂຕຄືເຫັນຊີ້ນຢູ່ທາງຫຼັງ. ຊີ້ນປ້າເຂົາຈະເອົາມາໃຫ້ຫວ່າງໜຶ່ງນີ້. ປ້າ ໂຕ ປ້າເຮືອນນີ້ເພິ່ນວ່າ ເອີ ເພິ່ນເອົາມາໃຫ້. ອັນນີ້ກໍລູກຫຼານບໍ່ ເຮືອນໃກ້ຄຽງ? ໄທບ້ານ ໄທບ້ານ. ບໍ່ແມ່ນຍາດຕິ ເຖົ້າແກ່ນີ້ແຫຼະ. ໂອ້ ຫົວໜ້າໜ່ວຍແລ້ວບໍ່ນີ້? ເຖົ້າແກ່ໃນໂຮມບ້ານຫັ້ນແຫຼະ. ໂອ້ ເປັນຫົວໜ້ານະ ກໍເພິ່ນເອງຫັ້ນແຫຼະເປັນຫົວໜ້າ. ໂດຍ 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 ໂດຍ. ໃຄແນ່ຢູ່ໃກ້ເພິ່ນເນາະ. ແມ່ນ ເພິ່ນເບິ່ງເພິ່ນແຍງ ເບິ່ງເພິ່ນແຍງກໍບໍ່ປະໝາດ. ໂດຍ ໄດ້ກິນນຳເບິດ ໄທບ້ານໄທເມືອງ. ເພາະວ່າຜູ້ຂ້ານີ້ກໍໄດ້ເຄີຍເບິ່ງແຍງເຂົາເຈົ້າ. ໂດຍ ເວລາເຂົາປະສູດລູກປະສູດເຕົ້າ ແລ້ວມີຕັ້ງແຕ່ແມ່ ໂອ້ ເບິ່ງແຍງດູແລເຂົາ ແລ້ວເຂົາແລ້ວກໍບໍ່ປະບໍ່ຖິ້ມແມ່. ກວ່າລູກ ກວ່າລູກຈິງ ຍາມເພິ່ນລູກອອກລູກ ຄອດລູກນີ້ບໍ່? ເອີ ແມ່ເບິ່ງ ມາຄອດລູກ ຄອດລູກຄອດເຕົ້າ ແລ້ວມີແຕ່ເຂົາມາເອົາແມ່ໄປ. ໂອ້ ແມ່ນຍັງ ເຂົາໄດ້ລູກສອງບໍ່ ລູກເຂົາອອກບໍ່ວິກບໍ່ ແຮ່ເຂົາບໍ່ຕົກບໍ່ຫັ້ນນະ. ໂດຍ ໂດຍ ແລ້ວມີແຕ່ເພິ່ງແມ່ນີ້ ໄປເບິ່ງໃຫ້ ເບິ່ງໃຫ້. ອໍ ແຕ່ວ່າແມ່ບໍ່ໄດ້ເປັນແພດດອກເຮົາ. ໂດຍ ກໍແບບພື້ນເມືອງເຮົາເນາະ. ແມ່ນລູກ ໂດຍ ຢາໃຫ້ກິນນະບໍ່ມີ. ໂດຍ. ຄັນວ່າແນວຈັບແມ່ຈັບ ແນວບ່າຍແມ່ບ່າຍ ແນວຈົກແມ່ຈົກ. ໂດຍ ເພາະວ່າແມ່ກໍເຄີຍເຮັດ ມັນກໍຊຳນານເນາະ. ຊຳນານ. ເຮັດ ຄືຊິວ່າເຮັດແຕ່ດົນ ແຕ່ລູກເຕົ້າເຂົາກໍບໍ່ຄິດເຫັນບຸນເຫັນຄຸນ. ໂດຍ. ລູກຫຼານນະ ຜູ້ເຂົາໃຫຍ່ແລ້ວກໍໄປງອກໄປງານ ເຂົາກໍຍັງນັບຖືລືຊາແມ່ຢູ່. ໂດຍ. ເຂົາກໍຍັງເບິ່ງແຍງ. ອໍ ໂດຍ ໂດຍ ຍ້ອນບຸນຍ້ອນຄຸນທີ່ແມ່ເຄີຍເຮັດກັບເຂົາເນາະ. ແມ່ນ. ໂດຍ ແຕ່ລະມື້ນີ້ມີຜູ້ມາຫາແມ່ບໍ່? ແຕ່ລະ ຄືເຮົານີ້ແຫຼະ. ເອີ ມາຢູ່ຫວ່າງ ວ່າ ສອງສາມມື້ນີ້ກໍຄືທາງ ຈັກຊື່ແນວໃດແມ່ກໍລືມ. ໂດຍ. ກໍມາ ເພິ່ນກໍມາເທື່ອໜຶ່ງເພິ່ນໃຫ້ແສນໜຶ່ງ. ໂອ້. ມາເທື່ອສອງນີ້ເພິ່ນກໍໃຫ້ 700,000. ໂອ້. ເພິ່ນວ່າລູກຝາກມາແຕ່ເມືອງໄທ. ໂອ້. ແມ່ກໍບໍ່ຮູ້. ໂດຍ ໂດຍ ໂດຍ. ແລ້ວວ່າແມ່ ຈັກວ່າບ່າວອຳວ່າຈັກເນາະ. ເອີ ລາວອັນວ່າດຽວນີ້ຄັນຊິຊື້ເຄື່ອງມາ ແມ່ເອີຍ ຄັນຊິຊື້ເຄື່ອງມາ ແມ່ກໍຊິບໍ່ມີບ່ອນນອນ ວ່າແນວນີ້ ເນາະ. ເອີ ເຕັມແລ້ວເດ້ນີ້. ເພິ່ນລະເອົາເງິນໃຫ້ ໃຫ້ແມ່ຊື້ຕະປູ ແມ່ຊິຊື້ຕະປູກໍແລ້ວແຕ່ ແມ່ຊິຊື້ກິນກໍແລ້ວແຕ່. ໂດຍ ໂດຍ. ແມ່ຊິຊື້ຫຍັງກໍແລ້ວແຕ່ ແລ້ວແຕ່ແມ່ ແລ້ວແຕ່ແມ່ ແລະແມ່ກໍປະກອບສ່ວນເຫຼັກຕະປູເມື່ອວານນີ້. ໂດຍ. ໄດ້ເນາະ ລູກອັນນີ້ ຂອງເງິນລູກນັ້ນເດ້. ໂດຍ ໂດຍ ໂດຍ. ແມ່ກໍບໍ່ໄດ້ຈ່າຍໄປເລື້ອຍໆເລື້ອຍໆ ບໍ່ອອກ ໂດຍ ນອກຫຼັກ ແນວຊິ ເພາະວ່າແມ່ບໍ່ມີ ເນາະ ກໍຊິເກັບໄວ້ໃຫ້ໄດ້ເຮືອນວ່າຊັ້ນເຖາະເນາະ. ເອີ ເກັບໄວ້ຫັ້ນແຫຼະ. ໂດຍ ກໍຖືວ່າສຸດຍອດເລີຍແມ່ເພິ່ນ. ແຕ່ວ່າເລື່ອງຖາມແມ່ ພໍ່ຕູ້ເພິ່ນນັ້ນເສຍແຕ່ດົນແລ້ວບໍ່? ໂອ້ຍ ເສຍແຕ່ເຂົາຍັງນ້ອຍ. ຕັ້ງແຕ່ຜູ້ນີ້ນ້ອຍ ລູກຜູ້ນີ້ນ້ອຍ. ເອີ. ໂອ້ ຊ່າງເປັນເນາະ ເສຍແລ້ວກໍຢູ່ນຳລູກ. ເອົ້າ ແມ່ຕູ້ບໍ່ລົບກວນສ່ຳນີ້ແຫຼະ ດຽວຊິເບິ່ງທາງພຸ້ນໃຫ້ນ້ອງເພິ່ນມາຖ່າຍເດີແມ່ເດີ. ເຈົ້າ. ເອີ ຂອບອົກຂອບໃຈແມ່ຫຼາຍໆ. ສະບາຍດີ. ໂດຍ ສະບາຍດີ. ນີ້ແຫຼະ ຖືວ່າເຮືອນແມ່ຕູ້ເພິ່ນ ພໍ່ແມ່ພີ່ນ້ອງ ມາຫາໂຕຈິງແລ້ວມື້ນີ້ ແມ່ເພິ່ນເວົ້າມ່ວນເວົ້າດີ. ເອີຍ ຜູ້ເຖົ້າເນາະ ເວົ້ານຳຜູ້ເຖົ້າລະມ່ວນໂລດເດ້ ພໍ່ແມ່ພີ່ນ້ອງ. ເພິ່ນຢູ່ຜູ້ດຽວນີ້ ຕາສົງສານເນາະ. ນີ້ ການຢູ່ຊີວິດຂອງເພິ່ນ ກະມີຊາວບອກຊາວບ້ານເພິ່ນນີ້ແຫຼະ ມາເບິ່ງມາແຍງເພິ່ນວ່າ. ນີ້ເພິ່ນກະປູກຜັກບົວໄວ້ພ້ອມ. ໂດຍ ສະບາຍດີ ສະບາຍດີ. ໄປ ສອງຄົນຄືເກົ່າລະ ສອງຄົນຄືເກົ່າມື້ນີ້. ໃຫຍ່ເຖົ້າເພິ່ນຢູ່ຢູ່ບໍ່ມື້ນີ້? ຢູ່ ຢູ່ ຢູ່. ເອີ ໄປຊິເຮົາໄປຫາເພິ່ນຄືກັນໄດ້ບໍ່ບ້ານ? ໂດຍ ໄປ ໄປຫາເພິ່ນ. ນົມນີ້ແຫຼະ ເອົາໄປໃຫ້ເພິ່ນບຳລຸງຮ່າງກາຍເນາະ. ແມ່ນແຫຼະ. ເອົາເຮັດຈັ່ງໃດແລ້ວພີ່ນ້ອງເອີຍ ຕາດີຕົນເດ້. ເອົາໄປ ໄປ ມາເບິ່ງໄມ້ໃຫ້ພີ່ນ້ອງ ນີ້ ປາດໂທ້ ເບິ່ງ ຫົກເສົາໃຫ້ພີ່ນ້ອງ. ເສົາມີແຕ່ເສົາງາມໆເດ້ ອັນນີ້ ນີ້ເສົາງາມໆ ຄືຊິ 2 ແມັດບໍ່ ໃຫ້ພີ່ນ້ອງ ຫຼື 3 ແມັດ. ເຮັດຕ່ຳໆໄວ້ພີ່ນ້ອງ ຄືຊິຕ່ຳໆນີ້ເນາະ. ເບິ່ງເສົາແລ້ວເພິ່ນບໍ່ເຮັດສູງດອກ ຜູ້ເຖົ້າຜູ້ແກ່ ຕາມເບິ່ງ ບໍ່ໄດ້ເຮັດສູງປານໃດ. ໝ່ອງນັ້ນຊິເຮັດ ຊິຕັ້ງເຮືອນນີ້ແຫຼະ ພວກແປດ ພວກຄື ພວກຄ້າງນີ້ກໍມີເບິດແລ້ວເດ້ນີ້. ນີ້ຄືຊິແປ້ນປູໃຫ້ພີ່ນ້ອງ ນີ້ແປ້ນປູ. ໂອ້ ຕົວນີ້ ຖືວ່າມີລຽບຮ້ອຍແລ້ວໃຫ້ພີ່ນ້ອງ. ອັນນີ້ຈະເປັນໄມ້ສະຍົວ ໄມ້ຄື ລຽບຮ້ອຍໃຫ້ພີ່ນ້ອງ. ນີ້ໜ້າຈະ ຄັນບໍ່ແປ້ນປູກະແປ້ນແອ້ມພ້ອມໃຫ້ພີ່ນ້ອງ. ໂອ້ ໂຕ ເພິ່ນກໍຢູ່ກັບ ຕິດກັບທາງພໍດີໃຫ້ພີ່ນ້ອງ ຕິດກັບທາງພໍດີເດີນີ້. ຕິດກັບທາງ ບໍ່ໄດ້ໄກປານໃດ. ເພິ່ນກໍຍົກສູງພໍດີກັບທາງເລີຍ ຄວາມພຽງ ເພາະວ່າເພິ່ນເຮືອນຕ່ຳໆເດ້ພີ່ນ້ອງ ບໍ່ໄດ້ສູງ. ເອົ້າ ສ່ຳນີ້ກໍຄັກສຸດຍອດແລ້ວ ຊີວິດສະມະຖະ ສູງເຕີບເດ້ພີ່ນ້ອງ. ຖະໜົນຫົນທາງນີ້ດີ ທາງເຂົ້ານີ້ ເພິ່ນວ່າທາງນີ້ໄດ້ຍ້ອນຄ້າຍທະຫານ ພໍ່ແມ່ພີ່ນ້ອງ. ເພິ່ນເຮັດຄ້າຍທະຫານ ມີຄ້າຍທະຫານແຖວນີ້ ເພິ່ນກໍເລີຍເຮັດທາງ ເພິ່ນກໍເລີຍເຮັດທາງ ນີ້ ຕິດກັບທາງເລີຍເຮືອນເພິ່ນ ທາງງາມ ກຳລັງເຮັດ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິສ່ຳນີ້ແຫຼະ ກະຊິບໍ່ໄດ້ເວົ້າຍືດຍາວຕໍ່ໄປເດີ ພໍ່ແມ່ພີ່ນ້ອງ. ມື້ນີ້ກະຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ຊີວິດຂອງຕູ້ຄູນ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນວງກໍມາຢ້ຽມຢາມເນາະ ແລະເອົານົມມາຝາກເພິ່ນ ພໍ່ແມ່ພີ່ນ້ອງ ຊື້ນົມມາຝາກ. ມື້ໜ້າມື້ໃນກໍມາອີກ ພໍ່ແມ່ພີ່ນ້ອງເນາະ. ເພາະວ່າມື້ນີ້ກໍຖືວ່າມາແຕ່ເຊົ້າ ກໍມາຮອດແຕ່ເຊົ້າ ບາງເທື່ອກໍຊິເລີຍໄປບ້ານນ້ອງສາຍຟ້າຕໍ່ ພໍ່ແມ່ພີ່ນ້ອງ ເພາະວ່າໃກ້ໆກັນເນາະ. ມື້ນີ້ຂອບອົກຂອບໃຈ ຂອບພະຄຸນພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ.